ບັນຍາກາດຕອນເຊົ້າພີ່ນ້ອງ ຢູ່ບ້ານທ່າງ່ອນ. ໂອ້ ລົດບັກຫຼາຍ ຊົ່ວໂມງເລັ່ງດ່ວນ 8 ໂມງຍັງ 10 ໃນເວລານີ້ເນາະ ຕໍ່ໜ້າໂຮງຮຽນ ຕໍ່ໜ້າໂຮງຮຽນຂອງມັດທະຍົມບ້ານທ່າງ່ອນ. ມື້ນີ້ເຮົາມີທຸລະກ່ຽວກັບອາລູຊິງໂຄງຫຼັງຄາ ອາລູຊິງໄປມຸງຫຼັງຄາເນາະ ຮ້ານບຸນສະຫຼອງ. ດຽວເຮົາມາຕິດຕາມລາຄາຂອງອາລູຊິງໃນປັດຈຸບັນ ເພິ່ນຈະມີລາຄາໃດແດ່. ດຽວເຮົາຈະພາຂ້າມໄປເບິ່ງລາຄາ ເພາະວ່າມີວຽກເພີ່ມເຕີມເຮືອນໜ້ອຍໜຶ່ງ. ບຸນສະຫຼອງ ຮ້ານເພິ່ນຈະມີທັງເຫຼັກ ທັງກະເບື້ອງ ທັງອາລູຊິງ ຫຼາຍ ຖືວ່າຄົບກ່ຽວກັບໂຄງສ້າງ ກ່ຽວກັບໂຄງສ້າງ. ອັນນີ້ພະນັກງານຂອງເພິ່ນ. ໂອ້ ຫຼາຍ ເບິ່ງກ່ອນ ເຫຼັກທຸກຂະໜາດ ຫຼາຍຂະໜາດ ຫຼາຍລາຄາ. ໂອ້ ເພິ່ນໃຊ້ເຄນຍົກ ດຽວເບິ່ງວິທີຍົກເຄື່ອງເພິ່ນກ່ອນ. ເພິ່ນກຳລັງໃຊ້ເຄື່ອງເຄນຍົກ. ໂອ້ ເຄນໂຕບັກໃຫຍ່ ສຳບາຍຢູ່ ເພາະວ່າເຫຼັກມັນໜັກເດ້ເນາະ. ຕ້ອງມີສອງຄົນຄອຍປະຄອງ ສົງໄສເອົາໄປສົ່ງລູກຄ້າ. ຈັກໜ່ອຍເຮົາຈັ່ງໄປສອບຖາມກ່ຽວກັບອາລູຊິງກັບເພິ່ນອີກເທື່ອໜຶ່ງກ່ອນ. ຢູ່ໃສລະ? ເພິ່ນຍັງອະນາໄມຢູ່ ເລຂາເພິ່ນ. ກ່ຽວກັບກະໂຣນີ້ກໍມີເຊັ່ນດຽວກັນ. ໂອ້ ມາຍາມເຊົ້າແຕ່ລະມື້ຕ້ອງໄດ້ມາຖູພື້ນນີ້ເນາະ. ໂອ້ ສຳລັບເລຂາເພິ່ນນີ້ຫຼາຍໜ້າທີ່ ບາງເທື່ອກໍໄດ້ໄປສົ່ງເຄື່ອງ ສົ່ງເຫຼັກ ສົ່ງເຄື່ອງຕ່າງໆ ຊ່ອຍອັນນາຍຊ່າງ ຫຼືວ່າກຳມະກອນເພິ່ນອີກເດ້ ເພິ່ນນີ້ນະ ທັງບັນຊີ ທັງເປັນຜູ້ຊ່ວຍ ໝົດຫຼາຍໜ້າທີ່. ໄດ້ເທົ່າໃດ ນັອດຫັ້ນ? ນັອດຫັ້ນໄດ້ເທົ່າໃດ? ເອົາຫຼາຍສຸດໆ ໄດ້ 65. 65 ຫວາ? 60 ບໍ່ມີຈັກເທື່ອເນາະ ບໍ່ຂາຍຈັກເທື່ອ 60. ມື້ນັ້ນລືມເອົາ ວ່າຈະເອົາ 10 ໂຕໄປລອງຍິງເບິ່ງ ລືມ. ເອົາໄປລອງເບິ່ງກໍໄດ້. ບໍ່ເຊື່ອຈັກເທື່ອ ຖາມນ້ອຍໆກໍໄດ້. ພໍດີຊິເອົາໄປຍິງໃສ່ອັນໂຕອັນປັ່ນລົມຫັ້ນນະ ລອງເບິ່ງ. ເພິ່ນວ່າມີນັອດອອກມາໃໝ່ ໂຕເປັນແວ່ໃຫຍ່ໆແບບນີ້ເນາະ. ເດ້ ດີເດ້ ບໍ່ແມ່ນລຸ້ນທຳມະດານະ. ລຸ້ນດີເພິ່ນວ່າ. ໂຕນີ້ເພິ່ນວ່າຖົງໜຶ່ງ ໄປຊື້ລົງທຶນກໍໄດ້. ເພິ່ນບໍ່ຂາຍຫຼຸດ 150 ບາດ. ແຕ່ວ່າຖົງໜຶ່ງ 65 ພັນ ພີ່ນ້ອງ. ແລ້ວເພິ່ນວ່າໃຫ້ເອົາໄປ 10 ໂຕໄປລອງຍິງເບິ່ງກ່ອນກໍໄດ້ ເພິ່ນວ່າເດ້. ແຕ່ເຮົາຊິເອົາ ດຽວນັບເອົາໄປທົດລອງຍິງເບິ່ງກ່ອນ. ເພິ່ນວ່າໃຊ້ດີ. ຄັນເປັນລຸ້ນເກົ່າລະ ມີແຕ່ຖົງໜຶ່ງ 45 ພັນ 45 ພັນ ແຕ່ວ່າໂຕລຸ້ນນີ້ເພິ່ນວ່າດີ 65 ພັນ. ຍັງໄປສົ່ງຫຼາຍບ່ອນຢູ່ຫວາມື້ນີ້? ບໍ່ ມີຈັກບ່ອນໄປສົ່ງມື້ນີ້? ຍັງບໍ່ທັນຮູ້ເຈົ້າ. ອ້າວ ບໍ່ທັນຮູ້ຫວາ? ເອົາ ເປັນນັ້ນເດ້ ເຫຼັກຊັ້ນເດ້ ໄປສົ່ງໃສຊັ້ນ? ເພິ່ນຂຶ້ນຢູ່ຫັ້ນ. ກະໂຣກະສວຍງາມຢູ່ເນາະ ກະໂຣເພິ່ນມີຫຼາຍລາຍ. ວານນີ້ເຂົາມາສັ່ງກັນ 350 ຫຼຽນ. ລາຍລາຄາສົ່ງໃຫ້ 90 ພັນ. ຢູ່ພຸ້ນກໍມີແມ່ນບໍ່ກະໂຣຫັ້ນ? ຢູ່ພຸ້ນກໍມີໄດ້ ຢູ່ພຸ້ນກໍມີກະໂຣ ແຕ່ວ່າບໍ່ຮູ້ວ່າເຈົ້າຂາຍເທົ່າໃດ. ແລ້ວກ່ຽວກັບອັນວົງກົບ ຫຼືກ່ຽວກັບໄມ້ເດ້ ແບບຮ້ານແບບໃດລະ? ວົງປະຕູ ບໍ່ມີ ບໍ່ມີສາຂາຫວາ? ດ້ານໜ້າຮ້ານເພິ່ນກໍຢູ່ປະມານນີ້. ບ້ານໜຶ່ງ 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 ບ້ານສອງ ທາງເວີນຄຳບໍ ບ້ານໜຶ່ງ ບ້ານສອງ. ດຽວຈົດລາຍການໃຫ້ເພິ່ນ ເຊັກລາຍການໃຫ້ ແລ້ວຈັ່ງຊິສະຫຼຸບອີກເທື່ອໜຶ່ງວ່າເພິ່ນ ອັນໃດລາຄາໃດກັບເພິ່ນເນາະ ແລ້ວເຮົາຈະເວົ້າສູ່ຟັງ. ບຸນສະຫຼອງ ບຸນສະຫຼອງນີ້ຊື່ຜູ້ໃດ? ຊື່ຂອງອ້າຍຮັກ. ຮະ? ອ້າຍຕິ ບັດນີ້ລາວຕັດສັ້ນໆ ລາວກໍຂຽນຊື່ບຸນສະຫຼອງເລີຍ. ລະບໍ່ແມ່ນ ບໍ່ແມ່ນຊື່ເຈົ້າຫວາ? ບໍ່ ດຽວພວກເຮົາ ລະດຽວນີ້ລາວຊື່ບຸນສະຫຼອງເລີຍ ຕັດມັນພາສາລາວເດ້ ພາສາລາວເດ້. ເອີ ຄິດວ່າແມ່ນຊື່ຜົວຫຼືຊື່ເມຍບໍ່ຫັ້ນນະ ບຸນສະຫຼອງ. ໄປໃສລະ ຫົວໜ້າບໍ່ຢູ່ຫວາ? ໄປສົ່ງລູກໄປໂຮງຮຽນ. ໄປສົ່ງລູກໄປໂຮງຮຽນ. ໂອ້ຍ ບໍ່ທຳມະດາຕົວະຊັ້ນເນາະ ວຽກຫຼາຍ. ຊົ່ວໂມງເລັ່ງດ່ວນ ລົດເຍີະ ມີທັງນັກຮຽນ ມີທັງຄູອາຈານ ເພາະວ່າຢູ່ດ້ານທາງໜ້າເຂົ້າຂອງອັນໂຮງຮຽນມັດທະຍົມພໍດີເນາະ. ລາຄາໄດ້ມາແລ້ວພີ່ນ້ອງ ເວົ້າສູ່ຟັງ ອາລູຊິງທີ່ວ່າຄວາມໜາ 0.23 ເນາະ ອາລູຊິງ 0.23 ເພິ່ນຫຼຸດໃຫ້ສຸດໆ ແມັດໜຶ່ງ 50,000 ກີບ ແມັດໜຶ່ງ 50,000 ກີບ. ມັນຈະມີ ເພິ່ນຈະເວົ້າແລ້ວກໍເປັນຂະໜາດກາງເນາະ ຈະເປັນຂະໜາດກາງ ບໍ່ແມ່ນບາງ ແລ້ວກໍບໍ່ແມ່ນໜາ ມັນຈະມີສາມ ສີ່ ໂອ້ ມີຫຼາຍລຸ້ນພີ່ນ້ອງເອີຍ ແຕ່ວ່າເຮົາເອົາລຸ້ນທີ່ວ່າລຸ້ນກາງພໍໃຊ້ໄດ້ເນາະ ຈະເປັນ 0.23 ຖືກແມັດໜຶ່ງຢູ່ 50,000 ກີບ ກະເກືອບ 100 ບາດນະ ກະຖືວ່າພໍໃຊ້ສຳລັບອາລູຊິງໃນປັດຈຸບັນ. ເອົາ ຕໍ່ໄປເຮົາກໍມີແຕ່ລໍເພິ່ນຕັດແຜ່ນມາສົ່ງ ແລ້ວກະເບິ່ງຕົວຈິງອີກເທື່ອໜຶ່ງວ່າເພິ່ນຈະອັນນັ້ນບໍ່ ຈະໄດ້ໄວໄດ້ຊ້າສ່ຳໃດ. ສ່ວນໂຕລົບເພິ່ນກະຂາຍລາຄາດຽວກັນພີ່ນ້ອງເອີຍ ໂຕລົບທີ່ວ່າຢູ່ທາງອັນສັນມັນຫັ້ນເນາະ ໂຕລົບທາງດ້ານບົນ ເພິ່ນກະຂາຍ ຄວາມໜາກະຂະໜາດດຽວກັນ ກະຂາຍແມັດ ໄລ່ເປັນແມັດຍາວກະແມັດລາຄາດຽວກັນ ແມັດໜຶ່ງ 50,000 ກີບ. ອັນນີ້ກະພາບບັນຍາກາດຢູ່ທາງເຂດບ້ານທ່າງ່ອນພີ່ນ້ອງ ຍາມມື້ເຊົ້າ. ເອີ ໄວແທ້ ບິກໄບ. ກະຢູ່ໃນເຂດທ່າງ່ອນເຮົາຈະມີຮ້ານນີ້ຖືກກວ່າໝູ່ພີ່ນ້ອງ ແຕ່ວ່າກະຍັງມີຖືກກວ່ານີ້ອີກເດ້ ເຂົ້າໄປໃນເມືອງຈະລາຄາຖືກກວ່ານີ້ ແຕ່ວ່າເຮົາກະເນື່ອງຈາກບໍ່ສະດວກໃນການເດີນທາງເຂົ້າໄປພາຍໃນເນາະ ແຕ່ວ່າເຮົາມີສາຂາທີ່ວ່າສາມາດໂທສັ່ງໄດ້ເນາະ. ອັນນີ້ກະທາງດ້ານໜ້າຕະຫຼາດທ່າງ່ອນ ມີແຕ່ຮ້ານຄຳທັງນັ້ນ. ລົງມາທາງນີ້ກະໂຮງໝໍເມືອງໄຊທານີ ໂຮງໝໍເມືອງກະຂຶ້ນຢູ່ກັບບ້ານທ່າງ່ອນຄືເກົ່າ. ຍັງມີຮ້ານທີ່ວ່າຖືກກວ່ານີ້ອີກ. ອັນນີ້ແມ່ນຄິວລົດສອງແຖວໄປຕະຫຼາດເຊົ້າເນາະ ຢູ່ເຂດບ້ານທ່າງ່ອນເຮົາ ເພິ່ນຈະຢູ່ທາງດ້ານໜ້າຂອງໂຮງໝໍ ເພິ່ນກໍຈະມາຈອດຕອນເຊົ້ານີ້ເຕັມຈັ່ງຊີ້ຊຸມື້ລະພີ່ນ້ອງ. ສຳລັບຄິວລົດທ່າງ່ອນເປັນສອງແຖວ ແຕ່ວ່າສວຍໆມາກໍເລີ່ມຫາຍ ເລີ່ມຫາຍໄປ. ທາງດ້ານໜ້າທາງເຂົ້າໂຮງໝໍເພິ່ນກໍຈະຢູ່ທາງດ້ານນີ້ເນາະ. ສ່ວນທີ່ວ່າຕິດກັບທາງໃຫຍ່ທາງຢາງ ຕົວນັ້ນຈະເປັນທາງອອກ ຄັນຊິເວົ້າແລ້ວກໍໄດ້ ທາງນີ້ຈະເປັນທາງເຂົ້າ. ຖ້າຫາກວ່າມາແຕ່ໃນວຽງ ເຮົາກໍຈະແລ່ນຊື່ລົງມາເລີຍ ເຫັນຄິວລົດສອງແຖວ ແລ້ວກໍແລ່ນຊື່ລົງມານີ້ໂລດ ແລ້ວກໍຈະເປັນທາງເຂົ້າ. ສ່ວນລົງໄປທາງດ້ານໜ້າເຮົານີ້ກໍລົງໄປຫາຮ້ານອາຫານເຮືອນແພພຸ້ນແຫຼະ ແຄມງື່ມ. ຖ້າຫາກວ່າມັກກິນອາຫານ ການກິນການດື່ມ ກະ ແລ່ນຊື່ລົງໄປອີກປະມານ 200 ເມັດກໍເຈີເປັນຮ້ານອາຫານເຮືອນແພ. ສຳລັບເຂດນີ້ເນາະ ມັນພໍດີໄດ້ມາແລ້ວກໍເວົ້າສູ່ຟັງພີ່ນ້ອງເອີຍ ມາຊື້ອາລູຊິງ ຊື້ເຫຼັກ. ຄັນເຮົາຊື້ເຄື່ອງປະເພດນີ້ນີ້ ຖາມເບິ່ງຫຼາຍຮ້ານພີ່ນ້ອງ ຢູ່ໃນວຽງ ຢູ່ໃນເຂດເມືອງຈະລາຄາຖືກກວ່າ. ແລ່ນຊື່ໄປກໍໄປຮ້ານອາຫານແຄມເມືອງ ແຕ່ວ່າເຮົາຈະມາທາງເຂດຂອງເຮືອນພັກຂອງພະນັກງານ ທິດສະດີການເມືອງ ຈະເປັນຫ້ອງແຖວເຮືອນພັກຂອງຄູອາຈານເພິ່ນເນາະ ຈະມາໃນໂຊນນີ້. ວ່າລາຄາຖືກແລ້ວກະຍັງມີຖືກກວ່ານີ້ ປະເພດກ່ຽວກັບເຄື່ອງເຫຼັກ ເຄື່ອງອາລູຊິງ. ໂອ້ ເຮືອນຫຼັງນີ້ເພິ່ນຊິເຮັດໃໝ່ ເພິ່ນຮື້ໄມ້ອອກໝົດເລີຍເນາະ. ສຳລັບອາລູຊິງທີ່ເຮົາສັ່ງເພິ່ນເມື່ອກີ້ເນາະ ທຳອິດຫັ້ນເພິ່ນເລີ່ມຕົ້ນທີ່ 55,000 ຕໍ່ເມັດໜຶ່ງ. ບັດນີ້ເຮົາເວົ້າວ່າ ເຮົາກໍມີຫຼາຍຮ້ານ ເພິ່ນກໍຫຼຸດໃຫ້ 50,000 ສ່ຳໝູ່ວ່າຊັ້ນເດ້. ແຕ່ວ່າ 50,000 ແລ້ວ ແລ້ວນີ້ ບັດນີ້ເຮົາໂທເຊັກທາງເຂດໃນວຽງອີກ ຍັງມີຖືກກວ່ານີ້ອີກ ຫຼຸດໄດ້ອີກ ປະມານ 48,000 ແລ້ວວ່າຊັ້ນເດ້. ຢູ່ໃນເກຣດດຽວກັນ. ເຂດນີ້ກໍແມ່ນເຂດຂອງໂຮງຮຽນ ພະນັກງານຂອງສະຖາບັນການເມືອງເພິ່ນເນາະ ທິດສະດີການເມືອງ ຈະເປັນອັນແຖວເປັນແຖວນີ້ເນາະ ເປັນບ້ານພັກຂອງເພິ່ນ ຢູ່ໃນເຂດຂອງທິດສະດີ. ເປັນຫຍັງ ຈົດກົງເຕີຫວາ? ເປັນຫຍັງ? ບໍ່ ບໍ່ໄດ້ເປັນຫຍັງ. ຕິດຕາມເບິ່ງຊື່ໆ. ເອົາ ເປັນຫຍັງຫັ້ນ? ຕົ້ນກະຖິນ. ເພິ່ນຟັນອັນກະຖິນຄຸມທາງລົດວ່າຊັ້ນເດ້. ປິ່ນໜ້າມາກ່ອນແມ່. ໂອ້ຍ ຫຼານສາວມາຫຼິ້ນນຳ ບັດນີ້ແລ່ນປະຊ້ຳພີ່ນ້ອງເອີຍ. ຖ່າຍໜ້າກ່ອນ. ເອົ້າ ໝາກໍພໍໝາ ເວົ້າ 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 ເບາະ. ເອົາ ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ສະບາຍດີ.